ຍັງໂສດບໍ່? ຮະ? ໂສດ. ຊື່ແນວໃດລະ? ຊື່ ມາລະ. ແນວພັນກະຕຸກເນາະ ແມ່ເຖົ້າເນາະ. ໂອ້ ສະບາຍ. ໂອ້ ສອງ ສີ່ ຫົກ ກະຕຸກ ກະຕຸກລະ 5 ລິດ ໄມ້ທຳຈາກທຳມະຊາດ ທຳມະຊາດເຮັດທັງ ມາແຕ່ຮ້ອນຄ່ຳນະບໍ່ນີ້ລະ. ໂອ້ ອັນນີ້ ຄ່ຳນະ ນີ້ບໍ່ ຄ່ຳນະ. ບ້ານນີ້ບໍ່ຜູ້ບ່າວ? ຊື່ແນວໃດເຈົ້ານະ? ກັບສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ຊ່ອງບ່າວວົງ ຄົນທີ່ບ້ານເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານຫ້ວຍສວານ ເມືອງວິລະບູລີ ແຂວງສະຫວັນນະເຂດ ຕິດກັບທາງເລກ 10 ພີ່ນ້ອງ ເປັນທາງແດງທຳມະດາເນາະ. ເຖິງຫ່າງຈາກເທດສະບານເມືອງວິລະບູລີມາກໍບໍ່ໄກປານໃດນະ ພີ່ນ້ອງເອີຍ 4-5 ກິໂລແມັດນີ້ແຫຼະເນາະ. ຖືວ່າໄປຕະຫຼາດຕະລີກໍສະດວກສະບາຍ ແຕ່ວ່າໝູ່ບ້ານແຫ່ງນີ້ເປັນໝູ່ບ້ານຊົນເຜົ່າໂບລູ ຊົນເຜົ່າລະເທິງ ຍັງໃຊ້ວິຖີຊີວິດແບບລຽບງ່າຍດັ້ງເດີມ ເຊັ່ນວ່າໄປເຮັດໄຮ່ເຮັດສວນພີ່ນ້ອງ ນາກໍບໍ່ມີຫຼາຍ ມີແຕ່ບາງເຈົ້າ ບາງເຮືອນບາງຊານເນາະ. ອາຊີບຫຼັກໆເຂົາເຈົ້າກໍຄືການເຮັດໄຮ່ ແລ້ວກະບາງເງິນບາງຄຳນຳແດ່ ແລ້ວກະມາຊົມບັນຍາກາດຍາມແລງໆ ເຂົາເຈົ້າໝົດໝູ່ບ້ານ ເຂົາເຈົ້າຈະລົງມາອາບນ້ຳຢູ່ຫວ່າງນີ້ນະ ໃນສາຍຫ້ວຍສວານນີ້ພີ່ນ້ອງ. ແຖວນີ້ກໍຈະມີຄືກັນຄ່ຳນີ້ພີ່ນ້ອງ ແຕ່ເຂົາເຈົ້າບໍ່ສາມາດຮ່ອນໄດ້ ຢ້ານເດັກນ້ອຍລົ້ມເນາະ ຫຍັງຕ່າງໆນີ້ແຫຼະພີ່ນ້ອງເອີຍເນາະ. ເລີມານຳບໍ່? ເອົ້າ ຄືໄດ້ຜັກມັນພ້ອມຊະ. ເອົາມາລ້າງພ້ອມເລີຍ. ໂອ້ ພີ່ນ້ອງເອີຍເນາະ ໂອ້ ບໍ່ແຫ້ງຈັກເທື່ອນ້ຳນີ້ເນາະ ກິນມາແຕ່ໃດເລີຍເນາະ. ບັດຝົນຕົກເຊີເດ້ຊະ ບາດນີ້ນະ ນ້ຳຖ້ວມຫ້ວຍນີ້ ຝົນຕັກຢູ່ພຸ້ນນີ້. ຕັກຢູ່ພຸ້ນເນາະ ແຕ່ວ່າບໍ່ແຊບສ່ຳໃນນີ້ເນາະ. ຄືກັນເນາະ ຄືກັນບໍ່? ກໍມັນສະດວກແຫ້ງຄັກເນາະ ນ້ຳທຳມະຊາດ ແຕ່ປູແຕ່ຫຍ້າ ກິນມາແຕ່ໃດແລ້ວ ດຶກດຳບັນເລີຍເນາະ. ໂອ້ຍ ຈົນພໍ່ແມ່ ໂອ້ ຫາບເທື່ອກະຕຸກ ເພື່ອກະຕຸກມັນນີ້ ເພື່ອກະຕຸກມັນ ເທື່ອກໍເອົາກະເປົາມາຫຍິບເນາະ ອອງເມືອກິນ. ນີ້ແຫຼະພີ່ນ້ອງ ທຳມະຊາດໃນຊົນນະບົດ ບັນຍາກາດຍາມແລງໆ ໄດ້ມາຊົມບັນຍາກາດບ້ານຫ້ວຍສວານ ມື້ນີ້ກໍເມືອງວິລະບູລີ ແຂວງສະຫວັນນະເຂດ. ບໍ່ໜາວບໍ່ ຫຼ້ານ້ອຍ? ຮະ? ໜາວນະ ນ້ຳນີ້ມັນເຢັນເດ້. ເຢັນບໍ່ນ້ຳນີ້? ມັນສີ່ເດືອນຫາ ນ້ຳລົມອະ ເດືອນໜຶ່ງເດືອນສອງມັນອຸ່ນ. ເອົານ້ອຍ ເອົາຈັ່ງໄປ ໂດຍ ອາບແຕ່ທ້ອງອາບໄດ້ ຍາມນີ້ມັນເຢັນ. ໂອ້ ຄົນນີ້ກຳລັງຖືຜ້າພ້ອມເລີຍເນາະ ມາເອົານີ້ແຫຼະພີ່ນ້ອງ ບັນຍາກາດຍາມແລງໆເນາະ. ໂອ້ ມາອາບນ້ຳບໍ່ ຊ່ວຍຢານີ້ ອາບນ້ຳພ້ອມ ເອົານ້ຳມາກິນພ້ອມ. ໂອ້ ເອີຍ ນ້ຳກິນພີ່ນ້ອງ ເຊີກະຕຸກ ເພີກະຕຸກມັນ ມາຍາມແລງໆ ຫຼືວ່າເບິດຍາມເລີກໍມາເອົານີ້ ແຊວໆນີ້ ເຂົາດັນໄດ້ລົດທີ່ເຂົາ ຫາບເພີຫາບມັນແຫຼະພີ່ນ້ອງພຸ້ນ. ກະຕຸກນ້ຳມັນເຄື່ອງນີ້ຖືວ່າໄດ້ປະໂຫຍດເດ້ ໃນຊົນນະບົດນີ້ເນາະ. ຕອນເຂົາເຈົ້າເອົານ້ຳນີ້ ບໍ່ໄດ້ໄກກັບໝູ່ບ້ານເດ້ພີ່ນ້ອງເອີຍເນາະ. ເລີມາເອົານ້ຳກັນບໍ່ກະ? ໂອ້ ເອົາລົດມາລ້າງພ້ອມເນາະ. ປອດເທີ ເຕັມກະພ້າພີ່ນ້ອງເອີຍ ເຕັມຖົງ. ອັນນັ້ນກໍຫາບເມີດແລ້ວນີ້ພີ່ນ້ອງເອີຍ ຫຼາຍໝູ່ບ້ານຫັ້ນນະພີ່ນ້ອງ ບ່ອນທາງຂຶ້ນເຂົາເຈົ້າເດ້ ຈົນເປັນຮ່ອມນະ. ແຕ່ດຶກດຳບັນ ແຕ່ຕັ້ງເຮືອນຕັ້ງຊານ ບ້ານເຮືອນຊານນີ້ແຫຼະ ຕັ້ງບ້ານນີ້ແຫຼະ ເຂົາເຈົ້າຖຽວຂຶ້ນຈົນເປັນຮ່ອມເລີຍນະ. ຕາຍພີ່ນ້ອງເອີຍ ຫາບໝົດແລ້ວ. ເອົ້າ ຄືບໍ່ເຄິ່ງກັນແລ້ວນີ້ເຊີ ໂຕໜຶ່ງ 1,200 ໂຕໜຶ່ງ 1,100 ເນາະ. ໜັກ ຂຶ້ນທີ່ໝົດ. ຄືບໍ່ເຫັນຜູ້ສາວມາເອົາເນາະ ເປັນເລີນີ້ນະ. ໂອ້ຍ ຕອນແລງຜູ້ສາວຫາ ໂອ້ ແນວພັດ ແນວພັດກະຕຸກເນາະ ແມ່ເຖົ້າເນາະ. ໂອ້ ສະບາຍ ເອົາຂີ້ຫີນຢູ່ນີ້ໂລດ ເກງາມເລີຍບາດນີ້. ມັນມີງາມເອີ ມັນງາມນຳມາຂີ້ຫີນນີ້ເນາະ. ມັນບໍ່ມີຄຳບໍ່ ສາຍຫ້ວຍນີ້ນະ? ມີຄືກັນນະ ຄຳໄດ້. ຊຸເຈົ້າກໍໄປຮ່ອນບໍ່? ໄປຮ່ອນຄືດຽວເນາະ. ນັ້ນ ເຂົາເມືອແຕ່ບາງຄຳ. ໂອ້ ໂຫ ສາຍຫ້ວຍນີ້ມີຄຳເດ້ພີ່ນ້ອງນະ. ເມືອງວິລະບູລີນີ້ມີອຶດມີຢາກ ມາແຕ່ຮ້ອນຄ່ຳນະບໍ່ນີ້ນະ. ໝານຢູ່ຕິມື້ນີ້ ຄ່ອຍມັນໝານເນາະ. ໂອ້ ແນວບາງມັນ ຊື້ມາແຕ່ໃສແນວບາງນະ? ຊື້ມາແຕ່ວາລະນີ້ນະ. ອັນນີ້ບາງມັນມືນະ ນີ້ບໍ່? ນີ້ ໂອ້ ອັນນີ້ ຄຳນະ ນີ້ບໍ່ ຄຳນະ? ເລິກໆ ນີ້ເນາະ. ບໍ່ເຄີຍເຫັນຈັກເທື່ອພີ່ນ້ອງ ຂ້າໄດ້ເຫັນນຳພໍ່ເຖົ້ານີ້ແຫຼະ. ໝົດມືໄດ້ເທົ່ານັ້ນ. ໂອ້ ຈົນເມື່ອຍ ຈົນເປັນອາຊີບຫຼັກໆ ພີ່ນ້ອງເອີຍ. ຊາວບ້ານເຂົາເຈົ້າບາງຄຳນີ້ເນາະ ນີ້ ໄປທັງອາຍະອາຈ້ວຍເລີຍເນາະ. ໂອ້ຍ ໝົດມື້ໝົດເວັນ ຄັນໝານນີ້ບໍ່ເຍີະຮອດເຂົ່າ. ຈົນບໍ່ເຫັນເລີຍໄດ໋ພີ່ນ້ອງນະ ບໍ່ຮູ້ເລີຍວ່າມັນໄດ້ເປັນຄຳນະ ເຮົາຜູ້ບໍ່ເຄີຍ. ນີ້ນ້ອຍນີ້ບໍ່? ຈຸເຊີກັນຍັງບໍ່ຈະເຫັນນະພີ່ນ້ອງ ຂີ້ນິດໜ້ອຍໜຶ່ງ. ເອົາພາຍໂນ້ນຕິດເນາະ. ຄັນມື້ໃດໂຊກ ມື້ໃດໝານກໍໄດ້ຫຼາຍເນາະ. ໄດ້ຫຼາຍແລ້ວ. ແຖວນີ້ເດ້ສະ ແຖວເຄືອໂຄນີ້ ແຖວນີ້ບໍ່ມີບໍ່ນີ້? ມີ ມີກະມັນເມື່ອຍຮ້ອນແລ້ວມັນບໍ່ໄດ້ເທື່ອບໍ່? ຢ້ານເດັກນ້ອຍຕົກຂຸມ. ເຮົາຕ້ອງໄດ້ຂຸດເດ້ເນາະ. ມັນຢູ່ເລິກບໍ່ສະ ຄຳນີ້ນະ? ເລິກ. ນີ້ມັນໄດ້ຊົມບັນຍາກາດຍາມແລງໆ ພີ່ນ້ອງເອີຍ. ເຂົາເຈົ້າມາແຕ່ບາງຄຳ ຊາວບ້ານເຂົາເຈົ້າ ອາຊີບຫຼັກໆ ແຫຼະ ຄືການບາງຄຳຊື້ເຂົ້າມາກິນເນາະ. ວ່າຜູ້ມັນໂຊກກໍໄດ້ອີ່ຫຼີ ຜູ້ມັນບໍ່ໂຊກກໍແນວນີ້ແຫຼະ. ໄດ້ຊ່ຳນີ້ນີ້ບໍ່ໂຊກບໍ່ໄດ້ເດ້ນີ້ເນາະ. ເຄີຍມີບໍ່ ອັນຊ່ຳໂປ້ມືນີ້ກະ? ບໍ່ມີລະລູກເອີຍ. ຊ່ຳນີ້ຊີ້ໂປ້ມືນີ້ກ້ອຍບໍ່ມີເນາະ. ບໍ່ມີລະ. ສູງສຸດຊ່ຳໃດ? ຊ່ຳເມັດມາສາລີບໍ່? ບໍ່ມີລະ ຊ່ຳນັ້ນກໍບໍ່ມີ. ບໍ່ມີເນາະ. ບໍ່ໄດ້ຄືໃນພາບພະຍົນໃນໜັງເຂົາເຈົ້າຂອງເຮົາເນາະ. ອັນນີ້ນະ ເຂົາເຈົ້າ ອັນ ເຂົາຫາໝົດມືແລ້ວແມ່ນບໍ່? ຫາໝົດມືເລີຍ. ນີ້ມາແຕ່ໄຮ່. ແລ້ວບາງເລີຍ ແລ້ວແຫຼະ ອັນນຳໄຮ່ນະ. ແລ້ວ ແລ້ວ ມີແຕ່ໄປເສຍຫຍ້າ. ໃກ້ຊິມາແລ້ວກໍມາ ຮອດແລ້ວກໍມາເລີຍ. ແຕ່ລະມື້ໃນນັ້ນເນາະ ຖືໄປພ້ອມອັນນີ້ນະ. ແຕ່ລະມື້ຊິເມື່ອຍເຖົ້າແລ້ວ. ກໍເຮີສອນໃຫ້ລູກໄປຮອດນຳເວີຍ. ລູກກໍມັນໄປເອີຍ ລູກກໍບໍ່ໄດ້ເມືອ. ນີ້ແຫຼະບັນຍາກາດພີ່ນ້ອງ ອັນນີ້ນະ ເຂົາເຈົ້າບາງຢູ່ທາງເທິງພຸ້ນນະ ເອົາມາລ້າງອັນນີ້ເນາະ ລ້າງເອົາແຕ່ກ້ອນຄຳບາດນີ້. ໂອ້ຍ ທາງນັ້ນກໍຈະຖ່າຍພີ່ນ້ອງ ທາງນັ້ນກໍພຸ້ນ ລາວຫາບເບິ່ງແລ້ວນະ. ສ່ວນຫຼາຍເຊີກະຕຸກເນາະ ສ່ວນຫຼາຍເນາະ. ມັນຈັ່ງບໍ່ແຕະເດ້ພີ່ນ້ອງເອີຍ ຄັນເຊີຄຸນະມັນຈະແຕະໄວ ມັນທົນທານອັນນີ້ນະ ເຊີກະຕຸກນະ. ນະ ແນມບໍ່ເຫັນເລີຍ ຄຳເນາະ ຈະເປັນເລີພີ່ນ້ອງເອີຍ. ເດ້ໆ ເຫັນແລ້ວ ມັນເຫັນກັບຕາແລ້ວນີ້ພີ່ນ້ອງ ອັນນີ້ຄືຄຳ. ຂອບໃຈຫຼາຍໆ. ນີ້ແຫຼະພີ່ນ້ອງເອີຍ ເພື່ອຊິໄດ້ເງິນກ້ອນໜຶ່ງ ກີບໜຶ່ງ ໜ້ອຍດຽວໜຶ່ງນະ ແນມພໍແຕ່ຮູ້ຈັກວ່າເປັນຄຳ ອັນນີ້ກໍບໍ່ຮູ້ຊ້ຳນະ ຄັນເພິ່ນບໍ່ບອກກໍວ່າແມ່ນຄຳນະພີ່ນ້ອງ ນ້ອຍໆໜຶ່ງ ບໍ່ໄດ້ຄືໃນເຂົາຫຼິ້ນໜັງບໍ່ ໃນພາບພະຍົນອີ່ຫຍັງຕ່າງໆຫັ້ນນະ. ບັນຍາກາດຍາມແລງໆ ພໍດີບັງເອີນພົບຊາວບ້ານເຂົາເຈົ້າມາແຕ່ໄຮ່ ເຂົາເຈົ້າກໍມາບາງ ແລ້ວກໍອັນນີ້ມາສາທິດໃຫ້ເບິ່ງ ພໍດີເພິ່ນລ້າງພ້ອມນີ້ພີ່ນ້ອງເອີຍ. ເພື່ອຊິໄດ້ນີ້ແລ້ວເນາະ. ໝົດມື້ນີ້ນະ ແຕ່ອັນນີ້ນະ ບາງມື້ກໍໄປໝົດມື້ພຸ້ນແຫຼະເນາະ. ສອງເຖົ້າຕາຍາຍ ຕານາຍນະພີ່ນ້ອງ ສອງເຖົ້າຕານາຍ ມາແຕ່ໄຮ່ ແລ້ວກໍບາງຄຳ ແລ້ວກໍມາລ້າງ ອັນນີ້ນະ ລ້າງແລ້ວກໍໂຮມດີແລ້ວບາດນີ້ເນາະ. ເອົາເຊືອກກວດໄວ້ແລ້ວ ໄວ້ຂາຍ ພໍໄດ້ຊື້ມາເຜັດແປ້ງໂນ່ ຊື້ເຂົ້າກິນແລ້ວພີ່ນ້ອງເອີຍ. ຊົນນະບົດເຂດນີ້ຊົນຫຼາຍເຮັດໄຮ່ບໍ່? ເຮັດໄຮ່. ບໍ່ຊ່ອຍເຮັດນາ ແລ້ວມັນເປັນພູເຂົາເນາະ ພູເຂົາອ້ອມລ້ອມໄດ໋ນີ້ພີ່ນ້ອງເອີຍ. ບໍ່ມີ ມັນບໍ່ມີດິນພຽງທາງນີ້. ຊາວກັນນຳຜົວແລ້ວບໍ່? ຊາວກັນ. ນັ້ນໆ ເຮືອນທາງຜູ້ ທາງເອາະຜູ້ລະເບື້ອງຂວາ ລາວເອົາຜົວແລ້ວບໍ່? ຍັງບໍ່? ຈັກເດີ. ລາວເຮັດວຽກຢູ່ແຄມ. ຊາວກັນບໍ່ຊື່ມັນ? ແມ່ນ. ເຈົ້າລາວເອົາຜົວແລ້ວໄປຈັກແຕ່ປີກາຍນີ້ ເຮົາກາຍມາເຮົາຖ່າຍລາວ ຢ່າເອົາຜົວປະແລ້ວ ການຕິດຕໍ່ກໍບໍ່ຮູ້ເຟສຮູ້ລາຍແລ້ວ. ນະ ຂອບໃຈຫຼາຍພໍ່ເຖົ້າແມ່ເຖົ້າ. ນີ້ ລາວໄດ້ໂຮມແລ້ວພີ່ນ້ອງ ກໍຮ້ອນມາອີກແລ້ວນະ ຮ້ອນບໍ່ແລ້ວຈັກເທື່ອພີ່ນ້ອງລ້າງ. ໂອ້ ມື້ນີ້ສະດວກສະບາຍໄດ້ລົດເຮັດນຳເບິ່ນພີ່ນ້ອງ. ອັນນີ້ແຫຼະ ແລ້ວແຕ່ຄວາມສະດວກເພື່ອມັນນະ ຕາມການຊິນເຄີຍນະພີ່ນ້ອງ. ຊິ ຄືບັນຍາກາດຍາມແລງໆ ທີ່ໝູ່ບ້ານຫ້ວຍສວານ ເມືອງວິລະບູລີ ແຂວງສະຫວັນນະເຂດ ບ່ອນເຂົາເຈົ້າເອົານ້ຳກິນນີ້ ນ້ຳດື່ມນ້ຳໃຊ້ນີ້ ຢູ່ນີ້ແຫຼະພີ່ນ້ອງ. ຜູ້ເລີບໍ່ມີອັນນັ້ນເນາະ ບໍ່ມີໄຟຟ້າ ບາງເຮືອນກໍຍັງບໍ່ມີ ບໍ່ມີໄຟຟ້າກໍໃຊ້ໂຊລາເຊວຫຍັງຕ່າງໆ ແຜ່ນຊັກໂຊລາເຊວ ຫຼືວ່າຈະຕຳເຂົ້າກໍຍັງມີຢູ່ໃນໝູ່ບ້ານນີ້ພີ່ນ້ອງເນາະ. ໂອ້ ຜູ້ສາວລົງມາເອົານ້ຳພີ່ນ້ອງ. ໂອ້ ອໍ ຄິດວ່າເທົ່າໃດກະຕ່າເດ້ພີ່ນ້ອງ ເຕັມທັງກະຕ່າ ທັງໜ້າທັງຫຼັງ. ໂອ້ ຕັກນ້ຳບໍ່ຜູ້ສາວ? ຊາວນາ. ສະບາຍດີ. ເຈົ້າກໍຢູ່ບ້ານນີ້ບໍ່? ຢູ່ນີ້. ໂອ້ ກະຕຸກຜູ້ສາວພີ່ນ້ອງ ເຕັມຢູ່ນະພີ່ນ້ອງນະ ບັກຫຼາຍໆຕຸກນີ້ ໄດ້ປະໂຫຍດໄດ໋. ໝູ່ບ້ານຊົນນະບົດເຂດນີ້ ເຂົາເຈົ້າຈະໃຊ້ກະຕຸກນີ້ ໂອ້ ໄດ້ປະໂຫຍດຫຼາຍພີ່ນ້ອງເນາະ. ໂອ້ ຂອງອັນນີ້ເນາະ ງາມແລ້ວບາດນີ້ເນາະ. ໂອ້ ໂຕ່ງເອົາຄາວດຽວເນາະ. ເຈົ້າຢູ່ບ້ານນີ້ບໍ່ຜູ້ສາວ? ຊື່ຫຍັງເລີຍເຈົ້ານະ? ສາວສຸ ສາວສຸບໍ່? ແມ່ນ. ໂອ້ ມາເອົາຄູ່ມື້ບໍ່? ໝົດແລ້ວມາເອົາເນາະ. ຄັນມັນບໍ່ໝົດແລ້ວບໍ່ໄດ້ມາເອົາ. ໂອ້ ມາເຫັນສາວງາມບ້ານປ່າພີ່ນ້ອງ ກຳລັງຕັກນ້ຳນຳມື້ນີ້. ໂຊກດີຢູ່ ແຕ່ລາວບໍ່ໄດ້ຫາບ ລາວຕັກເອົາ ລາວໂຕ່ງເອົາ ແລ້ວກະເຊີນກະເປົາບໍ່ ເຂົາເອີ້ນແນວເລີນີ້ ເຈົ້າເອີ້ນນີ້ບໍ່ ຜູ້ສາວສຸ? ຮະ? ຖົງນີ້ເຂົາເອີ້ນແນວເລີ ກະເປົາບໍ່? ກະພ້າ ຄາວດຽວລາວຫາຍພີ່ນ້ອງ ເທື່ອລະສອງຕຸກພຸ້ນນະ ໄວອີ່ຫຼີເນາະ. ຍັງໂສດຢູ່ບໍ່ຜູ້ສາວ? ຮະ? ໂສດ ໂສດບໍ່? ໂສດ. ອໍ ຍັງໂສດຢູ່ ບໍ່ທັນມີແຟນບໍ່? ຢູ່ເຊເລີເຮີນນະ ໄກບໍ່? ຢູ່ຊົນບ້ານນີ້ບໍ່? ຢູ່ເຊເລີ ນ້ຳໂຕ່ງບັກງາມໆ ພີ່ນ້ອງເອີຍເນາະ ນ້ຳໃສງາມຂະໜາດນີ້ ໄຫຼຕະຫຼອດ 24 ຊົ່ວໂມງເລີຍ ບໍ່ໝົດຈັກເທື່ອນະນີ້ ພີ່ນ້ອງ. ຍາມຝົນຈັກໜ້ອຍນະ ມັນຖ້ວມແລ້ວຖືວ່າຢຸດຕິເນາະ. ມັນລົງແລ້ວກະມາເອົາອີກ. ມັນບໍ່ໄດ້ຂຸ່ນບໍ່ ບາງເທື່ອຝົນຕົກນີ້ຜູ້ສາວ? ຂຸ່ນບໍ່? ໄປເອົາຢູ່ທາງເດີຊາວບ້ານນີ້ ຮະ? ວ່າຄັນມັນຂຸ່ນແລ້ວໄປເອົາຢູ່ທາງເດີຫວາ? ໄປຫານ້ຳຊ້າງເມີອີກຢູ່ເທິງພຸ້ນບໍ່? ວ່າມັນນັ້ນຢາຂຸ່ນແລ້ວມາເອົາອີກເນາະ. ມາເຫັນສາວສຸຄົນງາມພີ່ນ້ອງມື້ນີ້ ໂຊກດີໄດ໋ ຍາມແລງໆ ກໍໄດ້ມາເຫັນຜູ້ສາວ. ລົງມາແມ່ຜູ້ສາວ ລົງມາອາບນ້ຳບໍ່? ໂອ້ ອາຍຸຈັກປີແລ້ວຜູ້ສາວ? ວ່າ 17 ປີ 18 ປີຊິເຂົ້າເນາະ. ຍັງຮຽນຢູ່ບໍ່? ວ່າຍັງຮຽນຢູ່ບໍ່? ອອກແລ້ວ. ເປັນແນວເລີຄືອອກແລ້ວ? ບໍ່ມີຜູ້ເຮັດວຽກຊ່ວຍພໍ່ແມ່ຢູ່ເຮືອນບໍ່? ມັນຈະຊອດເດ້ຫານາງ ສາວສຸ ຊອດນີ້ ຕຸກເບື້ອງຂວາເຈົ້ານີ້ ຊິດໆ ເອົາຢູ່ນະ. ຍາມແລະ ເອົາເມີເລີຍແຫຼະ ຊອດກະຊິເປັນຫຍັງ ຈັ່ງໃດກໍຮອດ. ໂອ້ ຕັກສະບາຍແລ້ວບັດນີ້ ໃສ່ຄຸມັນຍາກເນາະ ເຊີກະຕຸກເອົາ ອາບນ້ຳພ້ອມນີ້ ເມີ. ໂອ້ ສະດວກສະບາຍ ອາບກັນທວານໆ ຢູ່ນີ້ແລ້ວເນາະ. ບໍ່ໄດ້ຖືຄຸມາອາບກໍໄດ້ເດ້ພີ່ນ້ອງ ສະດວກສະບາຍ. ບ້ານສາວສຸ ສາວໂສດ ໂຊກດີ. ຄັນຈະໄປຫາໄປແວ່ຢູ່ທາງເລີເຮືອນນະ ບໍ່? ຢູ່ທາງເລີ ຢູ່ໄປນີ້ລະເບື້ອງຊ້າຍບໍ່? ຫຼັງທີ່ມີຕົ້ນໄມ້ບໍ່? ເຮືອນເຈົ້ານະຫຼັງທີ່ມີຕົ້ນໄມ້? ກະດຽວຫຼັງທີ່ມີຕົ້ນໄມ້ຢູ່ຂະມັງໄດ້ມີຄູ່ເຮືອນເດ້. ຫຼັງຄາສີຫຍັງຊະ? ຮະ? ຜູ້ສາວເຂີນໆ ອາຍ. ຮູ້ບໍ່ພາສາຜູ້ໄທອ້າຍເວົ້ານີ້ ຮູ້ຢູ່ບໍ່? ຮູ້ຢູ່ເນາະ. ຢູ່ເຄືບ້ານຜູ້ໄທເນາະ. ໄປຕະຫຼາດຢູ່ໃສນີ້? ຢູ່ເມືອງວິລະບໍ່? ໂອ້ ລາວຊິເມີແລ້ວນະທຸກຄົນ. ໂອ້ຍ ໜ້າເສຍດາຍ ຄາວດຽວນະເມີແລ້ວ. ເຕັມແລ້ວເນາະ. ໂອ້ ເຕັມແລ້ວ. ພີ້ ຍໍ້ແພບໍ່ຜູ້ສາວ? ປະໂທ້ ພີ່ນ້ອງເອີຍ ຈົນເຕັມພຸ້ນນະ ຈົນເຫຼີ. ລະວັງພະລາດເດີຜູ້ສາວເດີ. ຂອບໃຈຫຼາຍເດີ ທີ່ໃຫ້ຄຳສຳພາດໂອ້ລົມເນາະ. ຍັງໂສດພີ່ນ້ອງ ຈີບກໍໄດ້ຕິວະ? ໄດ້. ໂອ້ ເຂີນອາຍເຮີຈົນແຕກພີ່ນ້ອງ. ຂອບໃຈຫຼາຍ ມື້ໜ້າຊິໄປຫາໄປແວ່ເດີ ສາວຊຸເດີ. ໂອ້ ລົດລາວແຮງຂະໜາດ ທຸກຄົນ ລົງມາກາງຫ້ວຍເລີຍນະພີ່ນ້ອງນະ. ມາເອົາຄູ່ມື້ເລີຍເນາະ ບ້ານໝົດເນາະ. ຂອບໃຈເດີ. ໄປແລ້ວພີ່ນ້ອງເອີຍ ເຫັນຊ້ຳ ເຮັດໄປເລີຍ ເຮັດໂຊນ. ໂອ້ ປູກຜັກປູກໝີ່ ຊີ້ຊ້ອມກິນເນາະ. ຕ້ອງໃຊ້ສານຜັກກະແຕະອີກໄດ໋ນີ້. ຊັ້ນສັດເລ້ງເຂົ້າໝົດເລີຍເນາະ. ລາວເຮັດໂສນມາແນະລຽບຮ້ອຍພີ່ນ້ອງເອີຍ. ທາງນີ້ມັດລຽບຮ້ອຍແລ້ວນີ້. ຈັກໜ້ອຍກໍໄດ້ເຊີນນັ້ນແຫຼະນີ້ທຸກຄົນ ໄດ້ເຊີນຜັກກະແຕະເນາະ. ສານຜັກກະແຕະຈາກປ່າພີ່ນ້ອງນີ້ ທຸກຄົນນີ້. ນີ້ແຫຼະກິດຈະກຳຍາມແລງໆ ເຂົາເຈົ້ານີ້ ຕ້ອງໄດ້ລົງໄປຕັກນ້ຳເດ້ ບັນດາຜູ້ຍິງ ຫຼື ຜູ້ຊາຍກໍລົງພີ່ນ້ອງເອີຍເນາະ. ທາງເຂົາເຈົ້າ ທາງຍ່າງໃນກາງບ້ານຈະເປັນແບບນີ້ນະພີ່ນ້ອງນະ. ຈະໄປແຕ່ລົດໄຖ ແລ້ວກໍລົດຈັກ ມໍເຕີໄຊເນາະ. ນີ້ ຫາງຕໍ່ຫາງເຂົາເຈົ້າເອົາມາຫ້ອຍໄວ້ ໂຊເອ ປະດັບຄວາມງາມຂອງເຮືອນຂອງຊານເນາະ. ບ້ານນີ້ກະເປັນບ້ານທີ່ໄດ້ໄຟຟ້າແລ້ວໄດ໋ພີ່ນ້ອງ. ເປັນບ້ານທີ່ມີສັນຍານອິນເຕີເນັດ ແຕ່ຊົນໆ ບ້ານພຸ້ນບໍ່ມີນະ. ມັນເປັນພູເຂົາໄດ໋ ອອກໄປເນາະນີ້ ອອກໄປເນາະນີ້ເປັນພູເຂົາພີ່ນ້ອງ ເຮັດໃຫ້ບໍ່ຢາກມີສັນຍານໄດ໋. ແຕ່ວ່າເຂດນີ້ມີຢູ່ ໄດ໋ ເປັນໝູ່ບ້ານທີ່ໃຫຍ່ໄດ໋ນີ້ພີ່ນ້ອງ 100 ປາຍຫຼັງຄາພຸ້ນ ຍາວໄປພຸ້ນນະ. ເຮົາກໍເຄີຍມາທ່ຽວມາຊົມຢູ່ຄັ້ງໜຶ່ງແລ້ວນະ ທີ່ເຮົາໄດ້ມາທ່ຽວມາຊົມເນາະ ໝູ່ບ້ານແຫ່ງນີ້. ໂອ້ ເດັກນ້ອຍຊາວບ້ານເຂົາເຈົ້າມາແອ່ມາລົມກັນແຊວໆ ພີ່ນ້ອງ ມາແຕ່ໄຮ່ແຕ່ສວນເນາະ. ຫຼັກໆ ອາຊີບຫຼັກໆ ຄືການເຮັດໄຮ່. ໂອ້ ພື້ນເຂົາເຈົ້າມີຄູ່ເຮືອນ ມີຄູ່ຫຼັງຄາເລີຍພີ່ນ້ອງເອີຍເນາະ. ສະບາຍດີ. ໂອ້ ບໍ່ເນາະ ຜູ້ສາວ ບໍ່ແມ່ນສາວສຸກນະບໍ່? ແມ່ນ. ຄື ຮະ? ອ້າວ ມື້ນັ້ນຂ້ອຍມາຖ່າຍຄລິບແລ້ວເຈົ້າຍ່າງ. ໂອ້ ແມ່ນໆໆ ຊິໄປອັນນັ້ນ ຕັ້ງແຕ່ເຫິງແລ້ວ ແຕ່ປີກາຍນີ້. ແມ່ນໆ ຂ້ອຍໄປນຳໄຮ່ຊຸດນັ້ນນະ. ປີນີ້ນັ້ນແຫຼະລະ. ແລ້ວໆ. ງາບຢູ່ບໍ່? ອອກມາແລ້ວບໍ່? ຍັງ ຫາກະແລ້ວນີ້. ຫາກະແລ້ວນີ້ ຫຼາຍຄົນບໍ່ໄປນຳນະ? ໂອ້ຍ ຄືຊິຫຼາຍຄົນເນາະ ຕ້ອງໄປນຳເນາະ. ເຮັດຫຍັງ ກິນໄກ່ບໍ່? ເຂົາໄປນຳຊ່ອຍກິນໄກ່ບໍ່ກິນນີ້? ບໍ່ ກິນໜໍ່ໄມ້ ບໍ່ມີ ກິນໜໍ່ໄມ້ ບໍ່ມີໄກ່. ໂອ້ ບໍ່ຊິປຽບເອົາ. ພີ່ຊ່າງເດ້ບາດນີ້ ໄປຊ້ຳ. ໂອ້ຍ ສາວສຸກເກີນບາດນີ້ ໄປຊ້ຳນະພີ່ນ້ອງເອີຍ. ໄດ້ພີ່ເລີກິນນີ້ຮະ? ບໍ່ ກິນໄຂ່ໄກ່. ໄຂ່ໄກ່. ໂອ້ ປ້ອນລູກປ້ອນຫຼານເນາະ ຍາມແລງໆ. ບໍ່ແມ່ນ ເຂົ້າເຍີະ ເຂົ້າເຍີະນຳ ລູກບໍ່? ປ້ອນລູກຫຼານ ກໍໄດ້ລູກຜູ້ດຽວນີ້. ສອງຄົນ ນີ້ ສອງຄົນ. ຜູ້ນ້ອຍນຳແດ່. ແຊບໆ ກິນໃຫ້ໃຫຍ່ໄວໆລະ. ຊື່ແນວໃດລະຜູ້ນ້ອຍນະ? ໜູນາ. ນ້ອງໜູນາ. ໃຫຍ່ໄວໆ ລົງໄປຕັກນ້ຳຂຶ້ນມາກິນ. ໄມ້ທຳຈາກທຳມະຊາດເດ້ພີ່ນ້ອງ ຈາກປ່າ ເອົາມາແຕ່ປ່າເນາະນີ້. ເຂົາເຈົ້າມາສານເຮັດຮັງໄຂ່ ຮັງໄກ່ນະພີ່ນ້ອງ ໄກ່ໄຂ່ນະ ເຫັນບໍ່? ອັນນັ້ນກໍຍ່າງໄວ້ເຊີໄກ່ເຊີຫຍັງເນາະ ເຊີເປັດຫຍັງຕ່າງໆ. ໂອ້ ສູງຂະໜາດພີ່ນ້ອງເອີຍ. ມີແຕ່ນັກບິນນະຍັງຂຶ້ນໄດ້ນີ້. ພູມປັນຍາຂອງຊາວບ້ານຍັງມີໃຫ້ເບິ່ງໃຫ້ເຫັນໃຫ້ຊົມເນາະ. ເຮືອນບາງເຮືອນກໍເປັນຝາໄມ້ເຮໄດ໋ ເຮືອນແບບເກົ່າໆ ພີ່ນ້ອງ ດັ້ງເດີມ. ນີ້ ອັນນີ້ກະເຂົາເຈົ້າຕັ້ງເສົາໄວ້ ຖ້າມີທຶນມີຮອນເຂົາເຈົ້າກະເຮັດແຫຼະພີ່ນ້ອງເນາະ. ໄດ້ ຖືວ່າສະດວກສະບາຍໄປອີກແບບໄດ໋ ເພາະວ່າມັນບໍ່ໄກຈາກຕົວເມືອງປານໃດ ແຕ່ກະຍັງໃຊ້ວິຖີຊີວິດແບບດັ້ງເດີມລຽບງ່າຍເນາະ. ຄືເກົ່າຄືເດີມຢູ່ພີ່ນ້ອງເອີຍ. ບາງເຮືອນຍັງຕຳເຂົ້າ ຍັງມີຄົກໃຫ້ເຫັນຢູ່. ມື້ເຊົ້າເຂົາເຈົ້າຈະຕຳເດ້ນີ້ພີ່ນ້ອງ. ນີ້ ມື້ເຊົ້ານີ້ເຂົາເຈົ້າຕຳແລ້ວນີ້ ໂຮງສີເຂົ້າບູຮານເດ້ນີ້ພີ່ນ້ອງ. ນີ້ ເຂົາຕຳແລ້ວເຂົາເອົາຄວ່ຳໄວ້ນີ້ນະ ສ່ວນຫຼາຍມື້ເສົານະ ນີ້ສະມັນເນາະ. ໄມ່ເຫັນຢູ່ແລ້ວພີ່ນ້ອງເອີຍ ຄ່ຳພີ່ນ້ອງເອີຍເນາະ. ຖ່າຍແລ້ວຢູ່ນ້ຳມັນ ຖ່າຍອີກ. ໂຊນຊາວບ້ານເຂົາເຈົ້ານີ້ເກືອບວ່າມັນຈະມີຄູ່ຫຼັງຄາເຮືອນເລີຍພີ່ນ້ອງເນາະ. ເພາະວ່າເຂດນີ້ນ້ຳມັນຢູ່ເຄີ ບາງບ່ອນກໍປ່ອນລົງຫ້ວຍເລີຍ ຫ້ວຍຊວນເນາະ ບາງບ່ອນກໍທັງເອົາພີ່ນ້ອງເອີຍ. ມາຫົດຜັກຫົດຫຍ້າ ຜັກໝີ່ຊີຊອມເນາະ ແລະ ເຮືອນທີ່ພໍໄດ້ແກ້ໄຂໄດ້ມີ ເຂົາເຈົ້າກໍຊື້ຕາໜ່າງມາອ້ອມໄວ້ກັນສັດເລ້ງໄດ້ພີ່ນ້ອງ ມາກັດກິນເນາະ. ນີ້ຄືບັນຍາກາດຍາມແລງໆ ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ເຮົາມາເມື່ອກ່ອນເຂົາເຈົ້າຕຳເຂົ້າແຊວໆຢູ່ໄດ໋ນີ້ພີ່ນ້ອງ ມາມື້ນີ້ເຫັນແຕ່ຄົກ ແມ່ນຕຳມື້ແລງເນາະ. ໂອ້ ສະບາຍດີ ເຮັດພີເລີນະບໍ່? ໂອ້ ອາຫານຫຼັກ ໜໍ່ໄມ້ ໜໍ່ໄມ້ພີ່ນ້ອງ. ຫາມາໄດ້ເຊີເລີແຫຼະ ຢູ່ປ່າ ຢູ່ປ່າ. ໂອ້ ໜໍ່ໄມ້ກະຊະເນາະ ມີ ພຸງ ເອີ ໜໍ່ໄມ້ພຸງ. ໂອ້ ຄິດວ່າໜໍ່ໄມ້ກະຊະ ເບິ່ງຄັກ ເຮົາກະ ເອີ ເອາະແລ້ວໜໍ່ໄມ້ນີ້ກະເນາະ. ໂອ້ຍ ໄກ່ຢູ່ຍາມເອາະເລີຍ ຝົນຕົກ. ໜໍ່ໄມ້ພຸງພີ່ນ້ອງ ໜໍ່ໄມ້ພຸງ ໜໍ່ໄມ້ພາງ ຄິດວ່າໜໍ່ໄມ້ກະຊະ. ເອີ ກິນເປັນກັນໜໍ່ໄມ້ນີ້ກະເນາະ ເຮົາບໍ່ເຄີຍກິນເດ້. ແຊບເລີຍ. ແກງແລງບໍ່? ໄດ້ແນ່ ແກງແລງເນາະ ແຊບໆ. ນີ້ກະຖ້າກິນບໍ່ນີ້ກະ? ຮະ ກິນອັນດຽວໄດ້ເນາະ. ແກງເຊື້ອຜັກຂະ ຜັກເນົ່າເນາະ ແກງເຊື້ອໝໍ້. ອັງລົງເອົານ້ຳນີ້ຈະຫຼາຍໝ່ອງຫຼາຍບ່ອນໄດ໋ພີ່ນ້ອງ. ບັນຍາກາດຍາມແລງເນາະ ໝົດໝູ່ບ້ານ ເຂົາເຈົ້າຈະລົງມາເອົານ້ຳຢູ່ນີ້. ບັນຍາກາດແບບນີ້ຖືຫາເບິ່ງຫາຊົມໄດ້ຍາກເດ້. ເພິ່ນເຂົາເຈົ້ານີ້ບາງເທື່ອກໍແບະມານີ້ ຜູ້ບໍ່ໄດ້ອັນນັ້ນກັບພີ່ນ້ອງເອີຍ ຄືເຫັນນັ້ນແຫຼະ ຜູ້ບໍ່ໄດ້ລົດໄດ້ລາງນີ້. ອັນນີ້ກໍຍັງບໍ່ມີໄຟຟ້າພຸ້ນເດ້ພີ່ນ້ອງເອີຍເນາະ. ຊີວິດການເປັນຢູ່ຂອງເຂົາເຈົ້າກໍຢູ່ແບບລຽບງ່າຍດັ້ງເດີມ ຍັງນຳໃຊ້ວິຖີຊີວິດແບບດັ້ງເດີມແຕ່ເກົ່າ. ໂອ້ ຜັກຂະພີ່ນ້ອງ ອັນນີ້ ຜັກຂະ ຜັກເນົ່າ. ເຂົາເຈົ້າກິນບໍ່ທັນກໍເລີຍນະ ແກ່ໝົດແລ້ວພີ່ນ້ອງເອີຍ. ໄດ້ ເຮົາກໍເອົາລົດມັນລົງມາຈອດຢູ່ພີ້ເລີຍພີ່ນ້ອງເອີຍ ມື້ນີ້ນະ. ຊົມບັນຍາກາດຍາມແລງໆເນາະ. ນີ້ບາງຄ່ຳເຂົາເຈົ້ານີ້ຍັງບໍ່ທັນລະເມີດຢູ່ເດ້ນີ້ພີ່ນ້ອງ. ອັນນີ້ເປັນໂຍມເດ້ພີ່ນ້ອງເອີຍ ນີ້ເປັນໂຍມເດ້ ບາງຄ່ຳນີ້ເດ້. ໂອ້ຍ ຍາມຄ່ຳໆນີ້ລະມາຕັກເອົານ້ຳບາດນີ້ເນາະ. ໂອ້ ສອງ ສີ່ ຫົກກະຕຸກ ກະຕຸກລະ 5 ລິດ ພີ່ນ້ອງເອີຍ ຫົກ ຫ້າ 30 ລິດ ຂ້າງລະສາມ ແບະເມີເລີຍພີ່ນ້ອງເອີຍ ຫາບເມີເລີຍພຸ້ນນະ. ພຸ້ນ ເຂົາເຈົ້າຈະອາບນ້ຳພ້ອມກິດຈະກຳ ຊາວບ້ານເຂົາເຈົ້າມາບາງເລີນີ້ ສາວໆເຂົາເຈົ້າແຕກວຶ້ນເລີຍພີ່ນ້ອງ. ເຂົາເຈົ້າອາຍນະ ເພາະວ່າຊົນນະບົດເຂດນີ້ເຂົາເຈົ້າບໍ່ຄ່ອຍໄດ້ຮູ້ ບໍ່ຄ່ອຍໄດ້ເຄີຍເຫັນ. ນີ້ກໍໄດ້ມາສຳຜັດກັບຊີວິດຈິງຂອງຊາວບ້ານເນາະ. ນີ້ແຫຼະການໃຊ້ຊີວິດພີ່ນ້ອງເອີຍ. ໂອ້ ມານີ້ກໍເກັບເອົາຜັກເກາະຜັກກູດນີ້ມາກິນເລີຍກໍໄດ້ນີ້ເນາະ. ໂອ້ ສະດວກສະບາຍໄປອີກແບບພີ່ນ້ອງເອີຍ. ໂອ້ ມາຕັກເອົານ້ຳບໍ່ຜູ້ສາວນ້ອຍນີ້? ຮະ ຊິແລ້ວແລ້ວບໍ່ນີ້? ໂອ້ ເຊີກະຕຸກພ້ອມນີ້. ຢູ່ບ້ານເລີຍເຈົ້າ ຢູ່ພາໂຮຍພານີ້ບໍ່? ຢູ່ທາງເລີນີ້ ຮະ ຢູ່ນີ້ບໍ່? ເທິງນີ້. ໂອ້ ແລ້ວແລ້ວຜູ້ນີ້ເນາະ ເມີແລ້ວບາດນີ້. ໂອ້ ວົງກັບພີ່ນ້ອງເອີຍ ເມື່ອຍໆມາແຕ່ໄຮ່ເນາະ ເອົານ້ຳມາກິນນີ້ພີ່ນ້ອງເອີຍ. ນ້ຳກິນໃສສະອາດຍາມແລງໆ. ໂອ້ ເມີແລ້ວບາດນີ້ເນາະ ໄມ້ຄານຈົນກອງແນບໆ ຄວາມໜັກພີ່ນ້ອງເອີຍ. ນີ້ແຫຼະກິດຈະກຳຂອງຊາວບ້ານໃນແຕ່ລະວັນ. ອັນນີ້ນີ້ຜູ້ຊາຍກໍມາເອົາເດ້ ບໍ່ແມ່ນແຕ່ຜູ້ຍິງເດ້ພີ່ນ້ອງ ແລ້ວແຕ່ຄວາມສະດວກຂອງຊາວບ້ານເນາະ ບໍ່ວ່າຊິຜູ້ຍິງຜູ້ຊາຍ ຜູ້ທາງນັ້ນກໍແມ່ເຖົ້າກໍລົງມາອາບນ້ຳ. ເນາະ ກິດຈະກຳຂອງຊາວບ້ານ ໄດ້ ນີ້ໄດ້ພີ່ນ້ອງ ລູກໃນຊົນນະບົດນີ້ ລູກຊາຍ ບໍ່ວ່າຊິເປັນລູກຊາຍລູກສາວ ຊ່ຳນີ້ນີ້ໄດ້ວຽກໄດ້ງານ ໄດ້ຊ່ອຍແມ່ເຮັດໂຮເຮັດແຄໄດ້ແລ້ວນີ້. ໂອ້ ພໍຊິແລ້ວເນາະ ພໍແຫ້ງເນາະ ໃສ່ຕອນຄ່ຳເນາະ. ຕອນເຊົ້າຕອນສວາຍໄປໄຮ່ໄປສວນ ໄປໄຮ່ ໄປຫາໜໍ່ໄມ້ໄປຂາຍ ຫາໜໍ່ໄມ້ໄປຂາຍ. ໂອ້ຍ ນີ້ແຫຼະຊາວບ້ານພີ່ນ້ອງ ເພື່ອຊິໄດ້ 10 20 ພັນເນາະ. ຫາໜໍ່ໄມ້ໄປຂາຍພີ່ນ້ອງເອີຍ. ໂອ້ ຜູ້ສາວມາຕັກນ້ຳແລ້ວພີ່ນ້ອງ. ເກືອບແລ້ວເລີຍນະພີ່ນ້ອງເອີຍ. ແລ້ວແລ້ວຜູ້ສາວ ບໍ່ ແລ້ວແລ້ວກະມ່ວນ. ໂອ້ ແລ້ວໄວອີ່ຫຼີເຈົ້າເນາະ. ຢູ່ທາງເລີນີ້ນະ ຢູ່ພະນັ້ນບໍ່ ເຮືອນເຈົ້ານະ ບໍ່ ຮະ? ໂອ້ ຢູ່ບ້ານຫ້ວຍສວານນີ້ບໍ່? ໂດຍ. ເຮົາມາແຕ່ໄຮ່ບໍ່ ບໍ່ໄດ້ໄປ? ໄປ ໄປ. ນັ້ນຈັ່ງມານຳຄ່ຳນະ. ນີ້ພີ່ນ້ອງ ແນວເຊີນນຳຜູ້ສາວ. ຍັງໂສດບໍ່? ຮະ? ໂສດ. ຊື່ແນວໃດລະ? ຊື່ ມະລະ ສາວມະລະ ມະລະຂີ້ນົກຫຼືຂີ້ໜູ? ໂອ້ ໄປເມືອ ຂອບໃຈຫຼາຍໆ. ໂດຍ. ເອົາເມືອທາງໃດ ທາງນີ້ບໍ່ນີ້? ໂດຍ. ໂອ້ ສາວມະລະ ມີແຕ່ຜູ້ສາວງາມໆ ບ້ານນີ້ພີ່ນ້ອງ ເຮັດເຂົາຂ້າວິເນາະ. ເຂົາຢາກຫຼົບ ເຂົາອາຍເຂີນກ້ອງແຮງນະ ຜູ້ສາວນະ. ບໍ່ຈື່ຮອດໜ້າແລ້ວ ແລະເຫັນແຕ່ໜ້າພີ່ນ້ອງເອີຍ. ນີ້ຄືບັນຍາກາດຍາມແລງໆ ທີ່ບ້ານຫ້ວຍສວານ ເມືອງວິລະບູລີ ແຂວງສະຫວັນນະເຂດນະພີ່ນ້ອງເນາະ. ເກັບເອົາພາບບັນຍາກາດວິຖີຊາວບ້ານເຂົາເຈົ້າມາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມ. ມີແນວຄອມເມັນແນວເລີເນາະ ຫຼືວ່າມີແນວຕິຊົມແນວໃດກໍທັກທາຍກັນເຂົ້າມາໄດ້ພີ່ນ້ອງເອີຍ. ບໍ່ວ່າຊິທັງພາຍໃນ ແລະ ຕ່າງປະເທດ ຝາກຕິດຕາມຮັບຊົມເປັນກຳລັງໃຈໃຫ້ແດ່ເນາະ. ຄືວ່າລະ ບັນຍາກາດຍາມແລງໆ ເຂົາເຈົ້າຈະມາຕັກເອົານ້ຳ ມາອາບນ້ຳອາບໃນ ແລ້ວກໍຕັກເອົານ້ຳເມີເລີຍພີ່ນ້ອງ. ເມີກິນ ເອົາຕຽມໄວ້ໄປໄຮ່ໄປສວນມື້ອື່ນນະ. ຫຼັກໆກະເຮັດໄຮ່ພີ່ນ້ອງ ກັບບາງຊາວບ້ານກະວາງຄຳນຳໄດ໋ພີ່ນ້ອງເອີຍ. ສາຍຫ້ວຍນີ້ມີຄຳ ເມືອງວິລະບູລີນີ້ ໂອ້ ມີຄຳຫຼາຍພີ່ນ້ອງເນາະ. ແຕ່ສ່ວນຫຼາຍກະຜູ້ໄດ້ຜູ້ບໍ່ໄດ້ຫັ້ນແຫຼະ. ໄດ້ ອີງຕາມໂຊກຕາມໝານໄປແຕ່ລະມື້ກັບພີ່ນ້ອງເອີຍ. ຜູ້ ທາງນີ້ກໍມາເອົານ້ຳນີ້ແຫຼະນະພີ່ນ້ອງ.